ໃນຕອນບ່າຍວັນທີ 18 ມິຖຸນາ 2025 ກະຊວງການເງິນໄດ້ສະສາງລົດໃຫ້ພະນັກງານບຳນານຂອງກະຊວງສາທາລະນະສຸກ ໂດຍການເປັນປະທານຂອງທ່ານ ສົມບູນ ແກ່ນປະເສີດ ຮອງຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ ພ້ອມດ້ວຍພະນັກງານບຳນານຂອງກະຊວງສາທາລະນະສຸກ ແລະ ຄະນະຮັບຜິດຊອບເຂົ້າຮ່ວມ. ໃນການສະສາງລົດຂອງລັດໃຫ້ແກ່ພະນັກງານບຳນານຄັ້ງນີ້ ແມ່ນອີງຕາມຂໍ້ຕົກລົງວ່າດ້ວຍການສະສາງລົດຂອງລັດ ແລະ ອີງຕາມຄຳແນະນຳກ່ຽວກັບການຄຸ້ມຄອງ ແລະ ນຳໃຊ້ລົດບໍລິຫານຂອງລັດ ສະບັບເລກທີ 0393/ກງ ລົງວັນທີ 04 ກຸມພາ 2022. ດັ່ງນັ້ນ, ກົມຄຸ້ມຄອງຊັບສິນແຫ່ງລັດ ພ້ອມດ້ວຍຄະນະຮັບຜິດຊອບ ຈຶ່ງໄດ້ລົດຂອງກະຊວງສາທາລະນະສຸກຈຳນວນ 100 ຄັນ ແລ້ວນຳມາປະກອບເອກະສານສະສາງໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ. ໃນການສະສາງລົດຂອງລັດໃຫ້ພະນັກງານກະຊວງສາທາລະນະສຸກຄັ້ງນີ້ ມີຈຳນວນທັງໝົດ 100 ຄັນ, ເຊິ່ງໃນນັ້ນປະກອບມີປະເພດລົດກະບະຈຳນວນ 32 ຄັນ, ລົດຈິບຈຳນວນ 31 ຄັນ, ລົດຕູ້ສີ່ຄັນ, ລົດເກັງຈຳນວນສີ່ຄັນ ແລະ ລົດຈັກຈຳນວນ 29 ຄັນ. ທັງໝົດນີ້ສາມາດສະສາງໃຫ້ພະນັກງານບຳນານທີ່ໄດ້ນຳໃຊ້ໃນໄລຍະຜ່ານມາ ແລະ ເປັນລົດຂອງພະນັກງານທີ່ມີເງື່ອນໄຂຄົບຖ້ວນແລ້ວ ຈຶ່ງສາມາດສະສາງອອກໄດ້.